ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ. ສຳລັບອີພີໂສດນີ້ ອາຈານຈະມາຕອບຄຳຖາມ ຫຼືວ່າຕອບຄອມເມັນທີ່ຫຼາຍໆຄົນຖາມມາ. ແຕ່ວ່າສຳລັບການຕອບຄຳຖາມຂອງອາຈານນີ້ ອາຈານຈະຕອບທຸກຄຳຖາມທີ່ທຸກຄົນຖາມມາຢູ່ໃນຄອມເມັນ ຫຼືວ່າເມັສເຊັນເຈີເນາະ. ແຕ່ວ່າອາຈານຈະເລືອກເອົາຄຳຖາມໃດຄຳຖາມໜຶ່ງທີ່ອາຈານຄິດວ່າມັນຂ້ອນຂ້າງຍາກ ຫຼືວ່າຂ້ອນຂ້າງສັບສົນ ເພື່ອມາສ້າງເປັນວິດີໂອໃຫ້ທຸກຄົນນັ້ນເຂົ້າໃຈເພີ່ມເຕີມຂຶ້ນອີກ. ໄດ້ມີນ້ອງໜຶ່ງແຊັດມາຖາມອາຈານວ່າ ອາຈານ, ໜ່ວຍໂລກ ແລະ ດວງຕາເວັນນີ້ຈະຖືເປັນມິດວັດຖຸໄດ້ບໍ່? ສຳລັບຄຳຖາມນີ້ເບິ່ງຜິວເຜີນຄືວ່າມັນຈະເປັນຄຳຖາມທີ່ສາມາດຕອບປົກແບບງ່າຍໆ ແມ່ນບໍ່? ແຕ່ຄວາມເປັນຈິງແລ້ວ ສົມມຸດວ່າເຮົາຈະຕອບໄດ້ຫຼືບໍ່ໄດ້ ເຮົາກໍຕ້ອງມີເຫດຜົນເພື່ອມາຢືນຢັນຄຳຕອບຂອງເຮົາຄືເກົ່າ ແມ່ນບໍ່? ສະນັ້ນກ່ອນທີ່ເຮົາຈະໄປຕອບຄຳຖາມນີ້ ອາຈານຢາກໃຫ້ພວກເຮົາຮູ້ກ່ຽວກັບຄຳວ່າວັດຖຸ ຫຼື ມິດວັດຖຸນີ້ໝາຍເຖິງຫຍັງ ແລະ ມີຄຸນສົມບັດແນວໃດຈຶ່ງສາມາດເອີ້ນວ່າເປັນມິດວັດຖຸໄດ້. ຄຳວ່າວັດຖຸ ຫຼື ມິດວັດຖຸນີ້ ມີຢູ່ສອງຄວາມໝາຍ ຄືຢູ່ໃນຄວາມໝາຍທົ່ວໄປ ວັດຖຸໝາຍເຖິງສິ່ງຂອງຕ່າງໆທີ່ຢູ່ອ້ອມຕົວເຮົາ ເຊັ່ນວ່າ ໂທລະທັດ, ພັດລົມ, ຕູ້ເຢັນ, ຄອມພິວເຕີ, ບິກສໍ ລ້ວນແຕ່ເປັນວັດຖຸທັງນັ້ນເນາະ. ແລະ ຢູ່ໃນຄວາມໝາຍທາງວິຊາການ ຫຼືວ່າຄວາມໝາຍທາງວິທະຍາສາດ ວັດຖຸ ຫຼື ມິດວັດຖຸນີ້ ໝາຍເຖິງສິ່ງທີ່ມີມວນສານ, ມີຂະໜາດ, ມີບໍລິມາດ ແລະ ມີຮູບຮ່າງ ນັ້ນຄືວັດຖຸ ຫຼື ມິດວັດຖຸ. ສຳລັບວັດຖຸນີ້ ເຮົາຮູ້ແລ້ວວ່າມັນມີຢູ່ສາມຢ່າງ ຄືວັດຖຸແຂງ, ວັດຖຸແຫຼວ ແລະ ກາສ ແມ່ນບໍ່? ສະນັ້ນ ວັດຖຸແຂງໝາຍເຖິງວັດຖຸທີ່ມີຄວາມແຮງດຶງດູດຂອງໂມເລກຸນນີ້ຫຼາຍ. ສະນັ້ນຈຶ່ງເຮັດໃຫ້ໂມເລກຸນຂອງວັດຖຸແຂງນີ້ຢູ່ຕິດໆກັນ ແລະ ວັດຖຸແຂງນີ້ມີຮູບຮ່າງທີ່ແນ່ນອນ ເຊັ່ນວ່າ ຫີນ, ເພັດ, ນ້ຳແຂງ, ເຫຼັກ, ທອງ ກໍລ້ວນແຕ່ເປັນວັດຖຸແຂງ. ແລະ ວັດຖຸແຫຼວ ເປັນວັດຖຸທີ່ມີຄວາມແຮງດຶງດູດຂອງໂມເລກຸນນີ້ປານກາງ. ສະນັ້ນຈຶ່ງເຮັດໃຫ້ວັດຖຸແຫຼວນີ້ມີບໍລິມາດຄົງທີ່ ແຕ່ວ່າມີຮູບຮ່າງປ່ຽນແປງໄປຕາມຮູບຮ່າງຂອງພາຊະນະບັນຈຸ. ເຊັ່ນວ່າ ນ້ຳດື່ມ ຫຼືວ່ານ້ຳໃຊ້, ນ້ຳມັນພືດ, ນ້ຳອັດລົມຫຍັງຕ່າງໆ ລ້ວນແຕ່ເປັນວັດຖຸແຫຼວເນາະ. ກາສ ສຳລັບກາສ ຫຼືວ່າແກັສ ເປັນວັດຖຸທີ່ມີຄວາມແຮງດຶງດູດຂອງໂມເລກຸນນີ້ຕ່ຳຫຼາຍ ຫຼືວ່າເກືອບບໍ່ມີເລີຍເນາະ. ດັ່ງນັ້ນຈຶ່ງເຮັດໃຫ້ໂມເລກຸນຂອງວັດຖຸແຫຼວນີ້ເຄື່ອນທີ່ໄປທຸກທິດທຸກທາງໄດ້ສະບາຍ, ແຕ່ວ່າມັນກໍມີຮູບຮ່າງບໍ່ແນ່ນອນເນາະ, ປ່ຽນແປງໄປຕາມຮູບຮ່າງຂອງພາຊະນະບັນຈຸ. ເຊັ່ນວ່າ ອາກາດ, ກາສໂຮງຕົ້ມ, ລົມໃນຢາງລົດ ຫຼືວ່າໃນໝາກປຸມເປົ້າ ທີ່ເຮົາສັງເກດເຫັນຢູ່ໃນຊີວິດປະຈຳວັນເນາະ. ຫຼັງຈາກທີ່ເຮົາຮູ້ຄວາມໝາຍ ແລະກະຄຸນສົມບັດຂອງວັດຖຸ ຫຼືວ່າມິດວັດຖຸແລ້ວ, ເຮົາກັບເຂົ້າມາສູ່ຄຳຖາມຂອງເຮົາ. ຄຳຖາມເຮົາຖາມວ່າ ໜ່ວຍໂລກ ແລະ ດວງຕາເວັນນີ້ຈະຖືເປັນມິດວັດຖຸໄດ້ບໍ່? ໜ່ວຍໂລກເປັນວັດຖຸທີ່ຂະໜາດໃຫຍ່ທີ່ເຮົາສາມາດອາໄສຢູ່ໄດ້ກໍຈິງ, ແຕ່ວ່າໜ່ວຍໂລກກໍເປັນວັດຖຸໜຶ່ງທີ່ມີມວນສານ, ມີບໍລິມາດ, ມີຂະໜາດ ແລະ ມີຮູບຮ່າງ. ສະນັ້ນ ຢູ່ໃນຄຸນສົມບັດນີ້ເນາະ, ເຮົາກໍສາມາດຈັດໄດ້ວ່າໜ່ວຍໂລກສາມາດເປັນວັດຖຸ ຫຼື ມິດວັດຖຸໄດ້. ແລະ ດວງຕາເວັນກໍເປັນວັດຖຸຂະໜາດໃຫຍ່ທີ່ມີບໍລິມາດ, ມີມວນສານ, ມີຂະໜາດ ແລະ ກໍມີຮູບຮ່າງຄືກັນເນາະກັບໜ່ວຍໂລກ. ສະນັ້ນເຮົາຈຶ່ງສາມາດເວົ້າໄດ້ວ່າ ໜ່ວຍໂລກ ແລະ ດວງຕາເວັນນີ້ຖືເປັນມິດວັດຖຸໄດ້. ແຕ່ວ່າຖ້າເຮົາປຽບທຽບໃສ່ໃນຈັກກະວານທີ່ກວ້າງໃຫຍ່ໄພສານນີ້, ໜ່ວຍໂລກກໍເປັນພຽງແຕ່ມິດວັດຖຸໜຶ່ງທີ່ຢູ່ໃນຈັກກະວານ ທີ່ເຮົາສາມາດອາໄສຢູ່ໄດ້ເນາະ. ສະນັ້ນ ຂໍສະຫຼຸບງ່າຍໆວ່າ ຢູ່ໃນຄຳຖາມທີ່ຖາມມາວ່າ ໜ່ວຍໂລກ ແລະ ດວງຕາເວັນ ຈະຖືເປັນມິດວັດຖຸໄດ້ບໍ່? ອາຈານຂໍຕອບໄດ້ວ່າໄດ້ເນາະ, ດ້ວຍເຫດຜົນທີ່ເຮົາເວົ້າມານານາປະການຢູ່ໃນຂ້າງເບື້ອງຕົ້ນນັ້ນແລ້ວເນາະ. ສຳລັບການຕອບຄຳຖາມໃນມື້ນີ້ ຖ້າວ່າມັນຍັງບໍ່ຄົບ ຫຼືວ່າຍັງຜິດພາດປະການໃດ, ຖ້າວ່າຜູ້ໃດທີ່ມີຄຳຕອບທີ່ດີກວ່ານີ້ ຢາກເອົາມາແຊກັນ ກໍສາມາດຄອມເມັນມາ ຫຼືວ່າແຊັດມາຫາ ໃຫ້ພວກເຮົາແກ້ໄຂ ຫຼືວ່າໃຫ້ພວກເຮົາຕອບເພີ່ມເຕີມຂຶ້ນກໍໄດ້ເນາະ, ຫຼືວ່າຊິຕອບຊ່ວຍກັນຢູ່ໃນຄອມເມັນກໍໄດ້. ສະນັ້ນ ຜູ້ໃດທີ່ມີຄຳຖາມກໍສາມາດຄອມເມັນມາ ຫຼືວ່າແຊັດມາຖາມຢູ່ໃນເພຈເຟສບຸກ ຢູ່ໃນເມັສເຊັນເຈີ ຫຼືວ່າຢູ່ໃນຄອມເມັນກໍໄດ້. ຂໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງ ແລະ ມາຕິດຕາມວິດີໂອຂອງຂ້າພະເຈົ້າຈົນຈົບ. ຢ່າລືມກົດໄລ ກົດແຊ ຫຼືວ່າກົດຊັບສະໄຄຣບ໌ ເພື່ອຈະໄດ້ເບິ່ງວິດີໂອໃນຄັ້ງຕໍ່ໄປ.